ສະບາຍດີທຸກຄົນ. ວິດີໂອນີ້ເຮົາຈະມາໄຂບັນຫາຄາໃຈວ່າ ເປັນຫຍັງເຈົ້າຈັ່ງຟັງຝຣັ່ງເວົ້າບໍ່ເຂົ້າໃຈ ທັງໆທີ່ຄຳສັບນັ້ນ ຫຼືວ່າປະໂຫຍກນັ້ນ ເຈົ້າຮູ້ຄວາມໝາຍຢູ່ເດ. ນັ້ນກໍຄືຝຣັ່ງເຂົາຂີ້ຄ້ານເວົ້າຍາວ ຂີ້ຄ້ານເວົ້າຕາມໂຕ. ຄຳໃດທີ່ຫຍໍ້ໄດ້ເຂົາຈະຫຍໍ້, ຄຳທີ່ຫຍໍ້ບໍ່ໄດ້ເຂົາຈະຄວບສຽງເຂົ້າກັນ. ເຊິ່ງວ່າຖ້າເຮົາຢາກເຂົ້າໃຈ ຢາກຟັງທັນເຈົ້າຂອງພາສາເຂົາເວົ້າ, ເຮົາຕ້ອງເຂົ້າໃຈຫຼັກການຫຍໍ້ຄຳ, ຫຼັກການຄວບສຽງເຂົ້າກັນຂອງເຂົາ. ແນ່ນອນນະ ການຟັງມັນຈະມີປະໂຫຍດສຳລັບໃນການສອບພາສາອັງກິດໃນຫຼາຍໆຮູບແບບ ເຊັ່ນ ເສັງ IELTS, TOEIC, TOEFL ຕ່າງໆ. ຢາກຟັງເຂົ້າໃຈ ເຈີເລີຍ. ຫຼັກການທີໜຶ່ງ connected speech. Connected speech ຄືການເຊື່ອມສຽງລະຫວ່າງຄຳເວລາເວົ້ານະ ເພື່ອໃຫ້ມັນໄວກວ່າເກົ່າ. ເຂົາມີຫ້າຫຼັກການ ຄື ໜຶ່ງ catenation, ສອງ intrusion, ສາມ assimilation, ສີ່ elision. ເຮົາມາເລີ່ມຈາກ catenation. Catenation ແມ່ນຄຳທີ່ລົງທ້າຍດ້ວຍສຽງພະຍັນຊະນະ ແລະ ຄຳຖັດໄປຄືຄຳທີ່ຂຶ້ນຕົ້ນດ້ວຍສະຫຼະ ດ້ວຍສຽງສະຫຼະ ແລ້ວເຂົາຈະເອົາມາຄວບສຽງເຂົ້າກັນເລີຍ. ສຽງສະຫຼະໃນພາສາອັງກິດ ສະຫຼະໃນພາສາອັງກິດມີຢູ່ຫ້າໂຕເນາະ ຄື A E I O U, A E I O U. ມາເບິ່ງຕົວຢ່າງເລີຍ. ຕົວຢ່າງວ່າຄຳນີ້ ປົກກະຕິເຂົາຈະອ່ານວ່າ this afternoon. ອັນນັ້ນມັນບໍ່ມີການ connect ອີ່ຫຍັງເລີຍ, ແຕ່ວ່າເວລາມີ connected speech ເຮົາຈະອ່ານວ່າ this afternoon, this afternoon. ເຮົາຈະຟັງວ່າຕົວ S ມັນໄປຄວບກັບຕົວ A ຢູ່ຄຳຕໍ່ໄປນະ, ເພາະວ່າຕົວ S ເພາະວ່າ this ມັນເປັນຄຳທີ່ລົງທ້າຍດ້ວຍສຽງພະຍັນຊະນະ ແລ້ວກະຄຳຕໍ່ມາຄື afternoon ແມ່ນຂຶ້ນຕົ້ນດ້ວຍສະຫຼະ ຄືຕົວ A. ສະນັ້ນເຮົາຈະ S ກັບ A ມາຄວບກັນເປັນ this afternoon, this afternoon, this evening, this evening, secret agent, secret agent, kind of, kind of, tell us, tell us, it's interesting, it's interesting, not at all, not at all. ເຮົາບໍ່ໄດ້ອ່ານວ່າ not at all, not at all. ຄຳນີ້ເຮົາບໍ່ໄດ້ອ່ານວ່າ pick it up, pick it up, pick it up, pick it up. ນັ້ນຄື catenation. ຕົວນີ້ຈະໄດ້ຍິນເລື້ອຍໆ, ລອງໄປຟັງໂລດ. ສອງຄື intrusion. Intrusion ມີສາມ intrusion ຄື w intrusion, y intrusion, r intrusion. W intrusion ຄືຄຳສັບທີ່ລົງທ້າຍດ້ວຍສຽງ O ແລະ ຄຳຖັດໄປເປັນຄຳທີ່ຂຶ້ນຕົ້ນດ້ວຍສຽງສະຫຼະ ຄື A I E O U ຈະຄວບສຽງກາຍເປັນ w. ຕົວ w ຈະເປັນຂົວຕໍ່ລະຫວ່າງສອງຄຳນັ້ນ. ຕົວຢ່າງ I go out ບໍ່ມີ intrusion. ເວລາມີ intrusion w ຈະເຂົ້າມາເຮັດໜ້າທີ່ເປັນຂົວຕໍ່ລະຫວ່າງຄຳທີ່ລົງທ້າຍດ້ວຍ O ແລ້ວກະຄຳຂຶ້ນຕົ້ນດ້ວຍສະຫຼະ ກາຍເປັນ I go out, I go out, w ເປັນ I go out. ແລ້ວກະ go on and do it, go on and do it, go on and do it, I need to read. I need to read. I need to read. ທີສອງຄື ຍ intrusion ຍ ຍ intrusion ຄື ຍ ມັນຄ້າຍໆຄືກັບຕົວ ຍ ໃນພາສາລາວ ແຕ່ວ່າບໍ່ແມ່ນຕົວ ຍ ຄັບ ເປັນ ຍ. ຕົວຢ່າງວ່າ ຍ intrusion ຄືຄຳສັບທີ່ລົງທ້າຍດ້ວຍສຽງສະຫຼະອິ ຫຼືວ່າສະຫຼະອີ ທຽບໃສ່ພາສາລາວເຮົາ ແລະ ຄຳຖັດໄປຄືຄຳສັບທີ່ຂຶ້ນຕົ້ນດ້ວຍສະຫຼະເນາະ ມີ a e i o u ຫ້າໂຕນັ້ນ. ສະນັ້ນມັນຈະມີ ຍ ເຂົ້າມາເປັນຂົວຕໍ່. ຕົວຢ່າງວ່າ I also, I also ຈະກາຍເປັນ I also, I also, I agree, I agree, I agree. Three of them are teacher. Three of them are teacher. Tea and coffee, tea and coffee. ຕໍ່ໄປຄື ຣ intrusion ຣ intrusion ແມ່ນຄຳສັບທີ່ລົງທ້າຍດ້ວຍ r ດ້ວຍສຽງ r ເນາະ ສຽງ r ແຕ່ວ່າຄຳຕໍ່ໄປຄືຄຳທີ່ຂຶ້ນຕົ້ນດ້ວຍສຽງສະຫຼະ ຄື a e i o u ຈະຄວບເປັນສຽງ r ໄປ. ຕົວຢ່າງວ່າ more example ຈະກາຍເປັນ more example, more example. Here and there ຈະກາຍເປັນ here and there, here and there. ຕົວຢ່າງວ່າ A better actor is James Bond. James Bond ກາຍເປັນ The better actor is James Bond. The better actor is James Bond. The better actor is James Bond. There are of course other examples. There are of course other examples. ນັ້ນຄື intrusion ນະ. ຕໍ່ໄປຄື assimilation. Assimilation ຄືຄຳສັບທີ່ລົງທ້າຍດ້ວຍ st xt ແລະ ລົງທ້າຍດ້ວຍ d ລົງທ້າຍດ້ວຍ st xt ແລະ ຄຳຕໍ່ໄປຂຶ້ນຕົ້ນດ້ວຍຕົວ y ຈະກາຍເປັນສຽງ ຈ ຂຶ້ນມາ ຈ ຄືສຽງຕົວ ຈ ຈ. ຕົວຢ່າງວ່າ last year ຈະກາຍເປັນ last year, last year. Next year ກາຍເປັນ next year, next year, next year. Want you ກາຍເປັນ want you, want you. Don't you ກາຍເປັນ don't you, don't you. ແລ້ວກໍຄຳສັບທີ່ລົງທ້າຍດ້ວຍສຽງ ດ້ວຍພະຍັນຊະນະຕົວ d ແລ້ວກໍຄຳຖັດໄປຂຶ້ນຕົ້ນດ້ວຍ y ສອງນັ້ນຈະຄວບເຂົ້າກັນເປັນ z ເປັນ did you, did you, did you, could you, would you. ນັ້ນແຫຼະ assimilation. ຕໍ່ໄປຄື elision. Elision ຄືຄຳສັບທີ່ລົງທ້າຍດ້ວຍ st xt ແລະ ຄຳຖັດໄປເປັນຄຳທີ່ຂຶ້ນຕົ້ນດ້ວຍຕົວພະຍັນຊະນະເນາະ. ຄຳຖັດໄປເປັນຄຳທີ່ຂຶ້ນຕົ້ນດ້ວຍຕົວພະຍັນຊະນະ ເຂົາຈະຕັດສຽງ t ອອກ ແລ້ວກໍຄວບສອງອັນເຂົ້າກັນ. ຕົວຢ່າງວ່າ last week ກໍເປັນ last week ຈະບໍ່ໄດ້ຍິນສຽງ t. ຕົວຢ່າງວ່າ textbook, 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 textbook. Last Sunday, last Sunday. ນອກຈາກນັ້ນ elision ຍັງສາມາດຕັດ the ອອກ. ຕົວຢ່າງວ່າ how the weather, how's the weather, how's the weather. The ຕົວນີ້ຈະຕັດ th ອອກ ຍັງເຫຼືອສຽງ ຍັງເຫຼືອແຕ່ສຽງ ຕົວ e ຈະເປັນ schwa sound ນະ ຈະອອກສຽງວ່າ how's the weather, how's the weather ຫຼືວ່າ how's the job, how's the job. ນັ້ນຄືທັງໝົດ connected speech. ທົດສອບເນາະ ລອງອ່ານປະໂຫຍກນີ້. ປະໂຫຍກທີ 1 ຄື Did you go out last night? Did you go out last night? Did you go out last night? ອ່ານຕາມ. ຢ້ຽມ. ປະໂຫຍກທີ 2 ຄື ລອງອ່ານກ່ອນ. ຕົວນີ້ອອກສຽງວ່າ How's the weather? rinpakse. How's the weather rinpakse? How's the weather rinpakse? How's the weather rinpakse? ອອກສຽງຕາມ. ສຸດຍອດ. ຄຳນີ້ She isn't on the west coast. She isn't on the west coast. She isn't on the west coast. ອ່ານຕາມ. ສຸດຍອດ. ນັ້ນຄືເຮົາຈົບລົງ connected speech ແລະ ຕໍ່ໄປເນາະ ຖ້າຢາກເຂົ້າໃຈພາສາອັງກິດຂອງຜູ້ຄົນຢູ່ລອນດອນ, ຢູ່ລອນດອນເຂົາຈະມີສຳນຽງຂອງເຂົາພິເສດເນາະ ຄືເຂົາເອີ້ນວ່າ glottal T. Glottal T ຄືຊາວລອນດອນເຂົາຈະບໍ່ອອກສຽງ T. ຖ້າວ່າຕົວ T ມັນຢູ່ທ້າຍຄຳນະ ເຂົາຈະເອົາ T ອອກ. ຕົວຢ່າງວ່າ water, water. ຢູ່ລອນດອນເຂົາຈະວ່າ water, water ກໍຈະເອົາສຽງ T ນັ້ນອອກ. ຕົວຢ່າງວ່າ the bottle of water ຈະເປັນ the bottle of water, the bottle of water. ແລະ ຄຳວ່າ what, what ເຂົາຈະມີ T ເຂົາຈະອອກສຽງ ເອົາສຽງ T ຖິ້ມເປັນ what. ຄຳວ່າ not ເປັນ not, ຄຳວ່າ lot ເປັນ lot, ຄຳວ່າ it ເປັນ it. ນັ້ນຢູ່ທີ່ລອນດອນ. ນອກຈາກນັ້ນຍັງຈະໄດ້ຍິນ ເຂົາຈະປ່ຽນສຽງ TH ນີ້ເປັນ F ຕົວຢ່າງ I think ຕ່າງໆ. ນັ້ນຄືສຳນຽງລອນດອນ. ນອກຈາກນັ້ນ ຄືຄົນທົ່ວໆໄປນີ້ ເຂົາຈະຫຍໍ້ ເຂົາຫຍໍ້ ຕົວຢ່າງວ່າ I want to, I want to, want to ນີ້ຈະຫຍໍ້ເປັນ wanna, want to ຫຍໍ້ເປັນ wanna, going to ເປັນ gonna, going to ເປັນ gonna. ນັ້ນແຫຼະຫຼັກການຫຍໍ້. ນອກຈາກນັ້ນກໍຍັງມີຫຼາຍໆເນາະ. ວິດີໂອຕໍ່ໄປເຮົາຈະມາເວົ້າເຖິງການອອກສຽງພວກຄຳສັບທີ່ລົງທ້າຍດ້ວຍ ed ຕ່າງໆ ເຊິ່ງມັນຈະກ່ຽວຂ້ອງກັບຫຼັກການຟັງ ແລະ ການເວົ້າພາສາອັງກິດໃຫ້ຖືກຕ້ອງ. ຈັ່ງໃດກໍຂໍຂອບໃຈວິດີໂອນີ້ທີ່ຮັບຊົມ.